ມື້ນີ້ທາງວາລາກະໄດ້ນັດເນາະ ພໍ່ນ້ອງສີພະຈັນເນາະ ອອກມາເອົາເຂົ້າສານເນາະ ແລະກະວາລາກະຊິຂໍຕິດລົດເພິ່ນໄປນຳເນາະ ກະຄືຜຸຍເນາະ ທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ອຸປະຖຳຄ້ຳຊູ ທາງຄອບຄົວສາວລີ ແລະກະຄອບຄົວນ້ອງສີພະຈັນເນາະ ແລະກະທາງວາລານຳແດ່ພີ່ນ້ອງເອີຍເນາະ. ຄືວ່າຜູ້ໃຫຍ່ເພິ່ນກະໄດ້ຊື້ເຂົ້າສານໃຫ້ທາງຄອບຄົວນ້ອງສີພະຈັນສອງສອບເນາະ ແລະກະສັ່ງຖ່ານນຳ 10 ສອບ ແລະກະວາລາກະຊິໄດ້ໃຫ້ເພິ່ນແກ່ຜຸຍໄປນຳເນາະ ແລະກະຊິໄປມອບໃຫ້ທາງເອື້ອຍລີເນາະ ຫຼືວ່າທາງສາວລີເນາະ ພີ່ນ້ອງເນາະ. ວາລາກະຊິໄດ້ເຂົ້າໄປໃຫ້ເພິ່ນເລີຍ ແລະກະຊິຈ່າຍເງິນນີ້ກ່ອນເນາະ ພີ່ນ້ອງເນາະ ແລະຊິໄປຈ່າຍຄ່າເຂົ້າອີກ. ເອົາ ສະບາຍດີ ສະບາຍດີລູກ. ໂອ້ ມາກັນສອງຄົນເນາະ. ໂດຍ ພໍ່ນ້ອງສີພະຈັນກະມາເນາະ. ຄືວ່າເຂົ້າສານນີ້ ເຂົ້າໄປເອົາໃນໂຮງສີເລີຍແມ່ນບໍ່? ໂດຍ ແຕ່ວ່າເຮົາບໍ່ທັນໄດ້ຈ່າຍເນາະ. ໂດຍ ແຕ່ເພິ່ນເອົາຂຶ້ນໃຫ້ກ່ອນເນາະ. ໂດຍ ໂອເຄຊັ້ນນະ. ແບກໄດ້ບໍ່ຄົນດຽວ? ໂອ້ ແຮງໆ ອີ່ຫຼີເນາະ. ອໍ ພໍ່ນ້ອງນີ້ ພໍ່ນ້ອງສີພະຈັນແຂງແຮງອີ່ຫຼີ. ເອົາຂຶ້ນໄປປົກໄວ້ເດີ ຢ້ານໄກ່ກິນ. ໂອ້ ດຽວນີ້ພີ່ນ້ອງເອີຍ ມີລົມມາ ເຢັນຢູ່ເນາະ. ເຢັນ. ທ້ອງຟ້າພີ່ນ້ອງເອີຍ ເປັນສີສົດໃສງາມອີ່ຫຼີມື້ນີ້. ສອບລະ 700,000 ພີ່ນ້ອງເອີຍ ເຂົ້າກະໄດ້ ນັບມື້ແພງພີ່ນ້ອງເອີຍ ເຂົ້ານີ້ ເພາະວ່າປີນີ້ມັນເປັນປີທີ່ແຫ້ງແລ້ງ ບໍ່ຮູ້ວ່າຊາວບ້ານຊິໄດ້ກິນເຂົ້າກັນຫຼືບໍ່ເທດນີ້ເນາະ. ຖ້າເກີດວ່າຝົນບໍ່ຕົກອີກຈັກເດືອນໜຶ່ງສອງເດືອນນີ້ກະ ຖ້າເດືອນໜຶ່ງຫຼືສອງເດືອນນີ້ກະ ພໍດີວິດລະດູການເຮັດນາພີ່ນ້ອງເອີຍ ຖ້າຝົນບໍ່ຕົກນີ້ເນາະ. ພໍດີຕົກແລ້ງມາອີກ ປີໜ້າກະພໍດີຄົນຊິອຶດຫິວກັນຫຼາຍພີ່ນ້ອງເອີຍ ໃນເຂດນີ້ເນາະ. ຖ້າເກີດໄຟນີ້ອັນຕະລາຍນີ້. ອໍ ນ້ອງໂດຍ ອໍ ນ້ອງສີພະຈັນເນາະ. ໂດຍ ຮຸບເອົາໄປຊິເລີຍບໍ່ນີ້? ໂດຍ ໄອ້ ໂອ້ ປິດປາກນະ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເປັນຈັ່ງໃດ ບໍ່ໄດ້ປິດປາກກັນຈັກເທື່ອ. ອົບເອົາອີ່ຫຼີ. ພີ່ນ້ອງເອີຍ ອັນຕະລາຍແທ້ນີ້ ຮ້ອນ. ຄືບໍ່ຫາຊື້ຜ້າປິດປາກມາໃຫ້ລູກນຳແດ່? ບໍ່ມີເງິນ ຮະ ບໍ່ມີເງິນເລີຍ ບໍ່ໄດ້ຊື້ເຂົ້າກິນທີ່ຜ່ານມາເນາະ. ບັດນີ້ເອົາ ອັນນ່າ ບອກເດີບັດນີ້ເດີ ຖ້າເກີດວ່າຊິເອົາ ອັນນ່າ ຖ່ານອອກແລ້ວບອກອ້າຍເດີ ຊິຊື້ມາໃຫ້ເດີ. ໂອ້ຍ ພີ່ນ້ອງເອີຍ ອັນຕະລາຍແທ້ໆ ໄດ໋ນີ້ຫາ. ນີ້ແຫຼະ ຂີ້ຝຸ່ນ ອັດປາກນະເດີ. ຈັດອັດປາກ. ປອດບໍ່ດຳເບິດລະບໍ່ປານນີ້ ຮະ? ໂດຍ ຮະ? ດຳ ດຳໝົດເລີຍ. ພີ່ນ້ອງເອີຍ ຕາຍ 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 ເຮັດໄດ້ຈັ່ງໃດນີ້ຮະ? ໂດຍ ໄປລະ ເພື່ອຊິໄດ້ສອບໜຶ່ງເນາະ ບໍ່ແມ່ນຂອງງ່າຍ ເຜົາຖ່ານນີ້ພີ່ນ້ອງເອີຍ ສຸດໂຫດເນາະ. ເມື່ອຍຄູ່ມື້ ກະສູ້ອົດຕໍ່ໄປ ເພື່ອຂໍແຕ່ໃຫ້ໄດ້ກິນເນາະ. ຕະຫຼົກພີ່ນ້ອງເອີຍ ທາໜ້າທາຕາ ໂອ້ຍເນາະ ເນາະ ຊິຂຶ້ນເວທີຕະຫຼົກອັນນີ້ຮະ ໜ້າດຳປື້ໆເລີຍເນາະ. ອັນນີ້ຈັ່ງວ່າ ອັນນ່າ ຄົນເຮັດຖ່ານຂອງແທ້ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກໍໄດ້ນັດເນາະ ພໍ່ນ້ອງສີພະຈັນເນາະ ອອກມາເອົາເຂົ້າສານເນາະ ແລະກະບ່າວຫຼ້າກໍຊິຂໍຕິດລົດເພິ່ນໄປນຳເນາະ ກໍຄືຜຸຍເນາະ ທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ອຸປະຖຳຄ້ຳຊູ ທັງຄອບຄົວສາວລີ ແລະກະຄອບຄົວນ້ອງສີພະຈັນເນາະ ແລະກະທາງບ່າວຫຼ້ານຳແດ່ພີ່ນ້ອງເອີຍເນາະ. ຄືວ່າເພິ່ນ ຜູ້ໃຫຍ່ເພິ່ນກໍໄດ້ຊື້ເຂົ້າສານໃຫ້ທາງອັນຄອບຄົວນ້ອງສີພະຈັນສອງສອບເນາະ ແລະກະສັ່ງຖ່ານນຳ 10 ສອບ ແລະກະບ່າວຫຼ້າກະຊິໄດ້ໃຫ້ເພິ່ນແກ່ຜຸຍໄປນຳເນາະ ແລ້ວກະຊິໄປມອບໃຫ້ທາງອັນເອື້ອຍລີເນາະ ຫຼືວ່າທາງສາວລີເນາະພີ່ນ້ອງເນາະ. ບ່າວຫຼ້າກະຊິໄດ້ເຂົ້າໄປໃຫ້ເພິ່ນເລີຍ ແລ້ວກະຊິຈ່າຍເງິນນີ້ກ່ອນເນາະພີ່ນ້ອງເນາະ ແລ້ວຊິໄປຈ່າຍຄ່າເຂົ້າອີກ. ເອົາ ສະບາຍດີ ສະບາຍດີລູກ. ໂອ້ ມາກັນສອງຄົນເນາະ. ໂດຍ ພໍ່ນ້ອງສີພະຈັນກໍມາເນາະ. ຄືວ່າເຂົ້າສານນີ້ ເຂົ້າໄປເອົາໃນໂຮງສີເລີຍແມ່ນບໍ່? ໂດຍ ແຕ່ວ່າເຮົາບໍ່ທັນໄດ້ຈ່າຍເນາະ. ໂດຍ ແຕ່ເພິ່ນເອົາຂຶ້ນໃຫ້ກ່ອນເນາະ. ໂດຍ ໂອເຄ ຊັ້ນນະ ຊິຈ່າຍຄ່າຜຸຍເພິ່ນກ່ອນເດີ. ໂດຍ ເພາະວ່າຜຸຍນີ້ເພິ່ນຊິໃຫ້ທາງສາວລີເດີ ໄປແກ່ໄປສົ່ງແດ່ເນາະ. ໂດຍ ໄປສົ່ງສາວລີຢູ່ບ້ານດຽວກັບເຈົ້າແຫຼະ. ແມ່ນ ແລ້ວກະເວລາກະເພິ່ນໃຫ້ສອບໜຶ່ງ ໃຫ້ເຂົ້າ ໃຫ້ຜຸຍເນາະ ທາງຜູ້ໃຫຍ່ທີ່ໃຫ້ເຂົ້າເຈົ້ານີ້ເດີ. ໂດຍ ແມ່ຕູ້ນົງພີ່ນ້ອງເອີຍເນາະ ຄຳບຸນເຮືອງ. ເວລາກະຊິໄປຈ່າຍກ່ອນ ເພາະວ່າສອບຜຸຍນີ້ພີ່ນ້ອງເອີຍ ລາຄາມັນປະມານນັ້ນ ສອບ 8 ແສນພີ່ນ້ອງເອີຍ ຕໍ່ໄດ້ ລົດ ເພິ່ນລົດແຄ່ສອບລະ 10 ພັນ ພໍດີ 1,580,000 ພີ່ນ້ອງເອີຍ. ເວລາກະຊິໄດ້ຈ່າຍກ່ອນພີ່ນ້ອງເອີຍເນາະ. ຮ້ານນີ້ເພິ່ນກໍຂາຍດີດີ ຂາຍທຸກຢ່າງເລີຍພີ່ນ້ອງເອີຍ. ອັນນີ້ ພີ່ນ້ອງເອີຍ ເວລາຊິຈ່າຍໃຫ້ເພິ່ນກ່ອນເນາະ ຊິໄດ້ຈ່າຍກ່ອນພີ່ນ້ອງເອີຍ. ເອົາເງິນ ອັນນີ້ລ້ານຫົກ ທອນມາ 20 ພັນກໍໄດ້. ນີ້ເຫຼືອ 15 ພັນ ທອນກ່ອນນີ້ ນີ້ທອນ 20 ນີ້. ໂອເຄພີ່ນ້ອງເອີຍ ເວລາກໍຊິໄດ້ອອກໄປຈ່າຍຄ່າເຂົ້າເນາະ ຄ່າເຂົ້າຕໍ່ເລີຍພີ່ນ້ອງເອີຍ. ໄປ ໄປ ໂອ້ ນີ້ນະ ເພິ່ນມາເອົາຢູ່ພີ້ບໍ່? ແມ່ນບໍ່? ບໍ່ແມ່ນເນາະ ບໍ່ແມ່ນເຈົ້າຂອງໂຮງສີ. ໄປຊະ ໄປຈ່າຍຢູ່ໂຮງສີເພິ່ນເນາະ. ໂດຍ ໄປ ໂອເຄ ຮະ ໂອເຄ ສຳລັບໄປ ເວລາຊິໄປຈ່າຍຄ່າເຂົ້າເພິ່ນກ່ອນເນາະ ແລ້ວກໍຊິໄດ້ຕິດຕາມຊຸມເພິ່ນອອກໄປພຸ້ນແຫຼະພີ່ນ້ອງເອີຍ ໄປບ້ານຊຸມເພິ່ນເລີຍເນາະ. ໂອເຄ ພີ່ນ້ອງເອີຍເນາະ ທາງວາລາກະຊິໄດ້ມາຈ່າຍຄ່າເຂົ້າເພິ່ນພີ່ນ້ອງເອີຍ. ອັນນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ທີ່ວ່າຊື້ເຂົ້າຊື້ນ້ຳໃຫ້ທາງຄອບຄົວນ້ອງສີພະຈັນພີ່ນ້ອງເອີຍ. ວາລາກະຊິໄດ້ເຂົ້າໄປຈ່າຍໃຫ້ເພິ່ນເລີຍເນາະ ສອງສອບກະ 1,400,000 ພີ່ນ້ອງເອີຍ ສອບລະ 7 ແສນພີ່ນ້ອງເອີຍ. ສອງສອບເນາະ. ສຽງດັງໄປໜ້ອຍພີ່ນ້ອງເອີຍ. ໂອເຄ ຂອບໃຈເດີ ໄປກ່ອນ. ວາລາກະຊິໄດ້ອອກໄປສົ່ງຜຸຍໃຫ້ທາງອັນສາວລີນຳແດ່ພີ່ນ້ອງເອີຍ ແລ້ວກະຊິໄດ້ໄປໃນເຮືອນອັນນ້ອງສີພະຈັນເນາະ ໄປສົ່ງເຂົ້າສົ່ງນ້ຳເນາະ. ວາລາຊິເຂົ້າຕິດຕາມໄປເບິ່ງ ຕອນນີ້ຊຸມເພິ່ນກຳລັງອັນສອງພໍ່ລູກເພິ່ນຂັບລົດໄຖຕາມຫຼັງວາລາໄປເນາະ ວາລາຊິອອກກ່ອນເນາະ. ໂອເຄພີ່ນ້ອງເອີຍ ພົບພໍ້ກັນຢູ່ບ້ານນ້ອງສີພະຈັນເລີຍ. ໂອເຄພີ່ນ້ອງເອີຍ ທາງວາລາກໍມຸ່ງໜ້າມາກ່ອນເນາະ. ນີ້ແຫຼະພີ່ນ້ອງເອີຍ ພໍມາຮອດກໍ ປ້າ ເຫັນເພິ່ນເອົາຖ່ານອອກແລ້ວເດ້ພີ່ນ້ອງເອີຍ. ໄວອີ່ຫຼີພີ່ນ້ອງເອີຍ. ເອົາຖ່ານອອກແລ້ວບາດນີ້. ນີ້ ເຕົານີ້ໄດ້ຢູ່ ໄດ້ຈັກສອບພີ່ນ້ອງເອີຍ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ສອບ 17 ສອບ ເຕົານີ້ພີ່ນ້ອງເອີຍ ໄດ້ 17 ສອບ. ວ່າພາກັນເອົາອອກແລ້ວບໍ່ນີ້? ມັນບໍ່ໄໝ້ເບິດນີ້. ໃສ? ນີ້ແຫຼະນີ້ ນີ້ກໍຍັງນີ້ ທ່ອມນີ້. ໂອ້ ໄໝ້ບໍ່ເບິດເນາະ. ເອົາໃສ່ກະສອບບໍ່ບັດນີ້? ອັນນ່າ ໄດ້ຈັກສອບເຕົານະ? 17. ໂອ້ ວ້າ ຄືມາເຮັດມອມແມມແທ້ບາດນີ້ ບໍ່ໄດ້ປິດປາກປິດອັນນັ້ນບໍ່ນີ້? ຮະ? ບໍ່ໄດ້ປິດ. ເອົາ ສະບາຍດີ. ໂອ້ ພາກັນເຮັດແບບຊີ້ເລີຍນະນີ້ຮະ. ໂດຍ. ປໍໂທ້ ພີ່ນ້ອງເອີຍນີ້ ເບິ່ງ ເບິ່ງ ປໍ ດຳປື້ເລີຍເບິ່ງໜ້າຮະ. ວ້າ ພຸ້ນ ພີ່ນ້ອງເອີຍ ໃນໃສ ມືດຄຶ້ມໆເລີຍ. ໂດຍ. ປໍໂທ້ ສະບາຍດີນ້ອງສີພະຈັນ. ສະບາຍດີ. ທັງເບິດໄດ້ຈັກສອບນີ້? ເຕົານັ້ນໄດ້ 17 ສອບ. ເຕົານີ້ຄືມາແຕ່ອອກມາ ຫາແກະອອກມາ. ໂດຍ. ອໍ ມັນໄໝ້ບໍ່ໝົດ ຄັນໄໝ້ໝົດກໍປະມານ 20 ປາຍກໍໄດ້ຢູ່. ຄືຟ້າວປິດໄວ້ແທ້ຊະ? ຮະ? ມັນລືມສູດບໍ່ ຫຼືໃດນີ້? ໂອ້ ອັນນີ້ບໍ່? ເຕົານີ້ ເຕົານີ້ແບບວ່າຊ່ວງນີ້ເພິ່ນຈະປົນແບບອັນນ້ອຍກັບອັນໃຫຍ່ຫັ້ນນະ. ຕອນປົກກະຕິກໍ ລົ້ມແລ້ວພີ່ນ້ອງເອີຍ. ອໍ ຄືໝາຍຄວາມວ່າມັນມີໄມ້ເປັນກັບໄມ້ຕາຍໃສ່ກັນ ມັນເລີຍບໍ່ຢາກໄໝ້ບໍ່? ໂດຍ. ອັນນີ້ໄມ້ເປັນ ໄມ້ເປັນເນາະ ໄມ້ເປັນແດ່ ໄມ້ຕາຍແດ່. ພາກັນເອົາອອກແຕ່ເຊົ້າແທ້ບໍ່ນີ້? ໂດຍ ແຕ່ເຊົ້າ. ປໍ ມຸມແມມໝົດເລີຍເນາະພີ່ນ້ອງເອີຍ. ແດດກະແດດເນາະມື້ນີ້ເນາະ. ໂດຍ. ຖ້າຈະໄດ້ຜ້າຕັງເນາະ. ໂດຍ. ອັນໜຶ່ງເດ້ສະ? ອັນໜຶ່ງຍັງບໍ່ໄດ້ກາງ. ຄືບໍ່ກາງດີໆແດ່ນີ້? ມັນແດດ. ຮະ? ມັນແດດເນາະ. ໂດຍ. ປໍ ມຸມຂະໜາດນະ. ຄືວ່າປິດຈະມູກກັບປາກ ແລ້ວຊິວ່າແຕ່ລະມື້. ຮະ? ບໍ່ໄດ້ປິດແຕ່ຈະມູກ. ບໍ່ຢ້ານຖ່ານມັນເຂົ້າຈະມູກເຂົ້າດັງບໍ່? ອໍ ພຸ້ນພີ່ນ້ອງເອີຍ ຂະຫຍັນໂພດ ເຫັນວ່າກໍໄດ້ເນາະ. ອີກກະສອບ ໃສ່ກະສອບໃໝ່ອີກ. ແຕ່ກີ້ ອັນນ່າ ບໍ່ມີຜ້າບັດນີ້ ພາກັນເຮັດໄດ້ຢູ່ນີ້ ແດດ ຕາກແດດນີ້ບໍ່? ກໍຕາກແດດນີ້ແຫຼະ. ຕາກແດດ ຕາກຝົນ ຕາກແດດ ຕາກຝົນນີ້ແຫຼະ. ແຕ່ຖ້າມັນແດດອີ່ຫຼີແລ້ວກໍຫຼົບໄປຢູ່ໃນລຸ່ມ. ສັກພັກໜຶ່ງ. ໂດຍ ໂດຍ ໂດຍ. ແຕ່ວ່າມື້ນີ້ອອກ ພາກັນອອກແຕ່ເຊົ້າພຸ້ນເນາະ. ໂດຍ. ເວລາຫາເຂົ້າມາ ເພາະວ່າໄດ້ຊື້ເຂົ້າສານໃຫ້ເຈົ້າເລີຍເດີ. ໂດຍ. ສອງສອບໃຫ້ທັງຜົວກັບລູກຊາຍຈະໄປເອົາເນາະ. ໂດຍ. ອັນນີ້ກໍເປັນອັນເງິນຂອງທາງອັນແມ່ຕູ້ນົງເດີ. ໂດຍ. ຄຳບຸນເຮືອງ ແລ້ວກໍຖ່ານອີກເດີ. ໂດຍ. ຖ່ານນີ້ເອົາໄປໄວ້ໃນຖຽງເຈົ້າຫັ້ນແຫຼະເນາະ ຫຼືວ່າໄວ້ອັນນີ້ມັນບໍ່ເສຍບໍ່? ເອົາໄວ້ນີ້ກໍບໍ່ເສຍ. ເອີ ບໍ່ເສຍເນາະ. ໂດຍ. ເອົາໄວ້ອັນນີ້ກໍໄດ້ ດຽວຊິໃຫ້ທາງສາວລີມາເອົາເດີ. ໂດຍ. ນີ້ພີ່ນ້ອງເອີຍ ເອົາໄປທາງທີ່ນີ້ ກໍວ່າຊິແຈກໃຫ້ອ້າຍອີກຫ້າສອບ ເອົາໄປ ແລ້ວກໍ ໂອ້ ສອງສາມມື້ແລ້ວກໍຊິແຈກໃຫ້ດອກອ້າຍ. ດຽວອັນທາງສາວລີເພິ່ນຊິເອົາລົດມາເຂັນເອົາ. ໂດຍ. ເນາະ ທາງມາລາເພິ່ນກໍໄປສະເໜີເພິ່ນແລ້ວ ໄປບອກເພິ່ນແລ້ວວ່າແມ່ຕູ້ຊິຊື້ອັນນາຖ່ານໃຫ້ເດີ. ໂດຍ. ມື້ນີ້ກໍເປັນເຂົ້າສານຂອງເຈົ້າ ແລ້ວກໍແມ່ຕູ້ເພິ່ນກໍຊື້ຖ່ານຊ່ວຍເຈົ້າ. ໂດຍ. 10 ສອບ 35 ເນາະ. ໂດຍ. 35 ມັນຖືກກັນ 10 ສອບເທົ່າໃດ? 35. 10 ສອບ. ມັນຖືກກະສອບເທົ່າໃດປະຈັນ? ຮະ? 35. ເອີ ຕອກຖືກອັນນະ ຖືກອີ່ຫຍັງວະ ຖືກສອບ 10 ພັນພຸ້ນນະ ຄືຊິຖືກແທ້. ພຸ້ນປ້າ ນ້ອງລຸຍ ສູ້ໆ. ໂດຍ. ປ້າ ຄືບໍ່ປິດປາກປິດຈະມູກຫຍັງກັນແນ່? ບໍ່ມີປິດປາກ. ບໍ່ມີ. ໂດຍ. ໂອ້ຍ ເຮັດແນວໃດລະບາດນີ້ ບໍ່ໄດ້ຊື້ຜ້າປິດປາກມາໃຫ້ເນາະ. ໂດຍ. ເອົາເຕົາ ເອົາຖ່ານອອກມື້ໜ້າກ່ອນ ມາບໍ່ທັນລະ ຊຸມເຈົ້າບໍ່ບອກເດ້ວ່າຊິອອກມື້ໃດເນາະ. ເອົາ ນີ້ພີ່ນ້ອງເອີຍ ສະພາບຂະຫຍັນອີ່ຫຼີນີ້ຮະ. ບາງເທື່ອກະຈຸເພິ່ນນີ້ເນາະ ອອກເນາະ. ໂດຍ. ແລ້ວກະຊ່ອຍກັນແດ່ ພໍ່ໄປວຽກ ຊ່ອຍກັນເບິດທຸກຄົນເລີຍ. ເຕົ້ານັ້ນພໍ່ກັບແມ່ອອກ ເພິ່ນກະໄປນີ້ ເປັນໃສ່ກະສອບ. ອັນນີ້ເລີຍພໍ່ໄປແລ້ວ. ອັນນີ້ເຄາະບໍ່? ເຄາະອອກເນາະ. ເບິດແລ້ວບໍ່ລູກ? ໂອ້ ມັນຕ້ອງໄປອັນນັ້ນໃໝ່ເດ້ເນາະ. ມັນຕ້ອງໄປເຜົາໃໝ່ບໍ່ພວກນີ້? ເຜົາໃໝ່ອີກ. ອໍ ຄືວ່າຢູ່ ເຈົ້າປິດໄວ້. ເອົາຢູ່ຂ້າງໃນ. ເຂົ້າໄປເອົາຂ້າງໃນເນາະ. ດຽວຊິເຂົ້າເບິ່ງອີກພີ່ນ້ອງເອີຍ ຂ້າງໃນເນາະ. ອັນນີ້ຄືວ່າໄດ້ກິນເຂົ້າເຕັມທີ່ຢູ່ບໍ່ມື້ນີ້ ມາເຖິກເຈົ້າ? ເອົາໃຫ້ມັນຫຼາຍໆນີ້ເດີ. ໂດຍ. ອັນນີ້ກໍຄືຜູ້ໃຫຍ່ເພິ່ນບອກມາເດີ ຄືທາງເອື້ອຍມັດເດີ ໂດຍ ມັດທູເພິ່ນບອກວ່າ ຢ່າຂີ້ຖີ່ເຂົ້າ ເອົາໃຫ້ໝານຳແດ່ເດີ. ໂດຍ. ເພາະວ່າຊ່ວງນີ້ກະຜູ້ໃຫຍ່ເພິ່ນຊື້ໃຫ້ຈັກສອບແຫຼະ? ສາມສອບ. ສາມສອບ. ສີ່ສອບ ຫ້າສອບ ເຖິງຂອງເຮົາມື້ນີ້ເດີ ສອງເດີ. ໂດຍ. ໂອ້ ຫາມຂຶ້ນມາບໍ່ຫາ? ໂດຍ. ເຮີ້ຍ ເສັດເລີຍບາດນີ້ ຄວັນກຸ້ມເລີຍ. ປິດຈະມູກກ່ອນພີ່ນ້ອງເອີຍ. ຄືບໍ່ດຶງໃຫ້ມັນເຄັ່ງໆນັ້ນນີ້ຫະ ເຮັດໃໝ່ດູ ປະຫວັດນີ້. ພີ່ນ້ອງເອີຍ ໄມ້ແດງນະນີ້ ໄມ້ແດງເນາະ. ປ້າ ມອມແມມເລີຍພີ່ນ້ອງເອີຍ. ເກັບໃສ່ຄຸບໍ່ນະ? ໂດຍ. ເຕັມຄຸແລ້ວບໍ່? ຄືມາຮ້ອນແທ້. ຮ້ອນ. ອໍ ໂອ້ ຮ້ອນເດ້. ຮ້ອນເລີຍ. ໂທ້ ຮ້ອນ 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 ຮ້ອນຂະໜາດເນາະ ໄດ້ຈັ່ງເຮັດໄຫວ. ໂດຍ. ສູ້ໆ ເຮັດແບບຊີ້ແຫຼະເນາະ. ໂດຍ. ມັນດິບບໍ່ຫະ? ບໍ່ໄດ້ດິບບໍ່ ຕອນນັ້ນເລືອກໄວ້ເນາະ. ໂດຍ. ຖ່ານງາມຕົວນັ້ນເນາະ. ໂດຍ. ແຍກໄວ້ຕ່າງຫາກວ່າຖ່ານງາມ. ໂດຍ. ເອົ້າ ພີ່ນ້ອງເອີຍ ສຽງລົດໄຖເພິ່ນມາແລ້ວພຸ້ນ ມາແລ້ວພຸ້ນ. ພວກເຈົ້າກໍມາຮອດແລ້ວເນາະ. ໂທ້ ຊື້ນ້ຳມັນລົດມາພ້ອມເດ້ເນາະ. ໄປເກັບເລີຍເຂົ້າພຸ້ນ. ດຽວວ່າລະຊິໄປເບິ່ງເພິ່ນຍໍເຂົ້າຂຶ້ນເຮືອນກ່ອນພີ່ນ້ອງເອີຍເນາະ. ເອົາ ອັນນີ້ໃສ່ຖ່ານຖ້າເດີ ຊິໄປເອົາເຂົ້າລົງກ່ອນ. ອໍ ນ້ອງສີພະຈັນພີ່ນ້ອງເອີຍ ນຳທີມນ້ອງໆເພິ່ນເອົາຖ່ານເຂົ້າກະສອບເນາະ. ໂດຍ. ນີ້ແຫຼະຄົນດຸຂອງແທ້ພີ່ນ້ອງເອີຍ. ເອົາ ໂອເຄ ວ່າລະຊິໄດ້ໄປມອບເຂົ້າໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໃຫ້ເພິ່ນຖອຍເຂົ້າມາກ່ອນເນາະ ພີ່ນ້ອງເອີຍ. ແບກໂລດ ເອົາລົງໂລດ ເຂົ້າສານນະ. ແບກໄດ້ບໍ່ຄົນດຽວ? ໂອ້ ແຂງໆອີ່ຫຼີເນາະ. ອໍ ພໍ່ນ້ອງນີ້ ພໍ່ນ້ອງສີພະຈັນແຂງແຮງອີ່ຫຼີ. ເອົາຂຶ້ນໄປປົກໄວ້ເດີ ຢ້ານໄກ່ກິນ. ໂອ້ ດຽວນີ້ພີ່ນ້ອງເອີຍ ມີລົມມາ ເຢັນຢູ່ເນາະ. ເຢັນ. ທ້ອງຟ້າພີ່ນ້ອງເອີຍ ເປັນສີສົດໃສງາມອີ່ຫຼີມື້ນີ້. ເອົາ ເຈົ້າປົກໄວ້ເດີ. ເກາະບໍ່ຫະ? ສອບລະ 700,000 ພີ່ນ້ອງເອີຍ ເຂົ້າກໍໄດ້ ນັບມື້ແພງພີ່ນ້ອງເອີຍ ເຂົ້ານີ້ ເພາະວ່າປີນີ້ມັນເປັນປີທີ່ແຫ້ງແລ້ງ ບໍ່ຮູ້ວ່າຊາວບ້ານຊິໄດ້ກິນເຂົ້າກັນຫຼືບໍ່ເທດນີ້ເນາະ. ຖ້າເກີດວ່າຝົນບໍ່ຕົກອີກຈັກເດືອນໜຶ່ງສອງເດືອນນີ້ກະ ຖ້າເດືອນໜຶ່ງຫຼືວ່າສອງເດືອນນີ້ກະ ພໍດີວິດລະດູການເຮັດນາພີ່ນ້ອງເອີຍ ຖ້າຝົນບໍ່ຕົກນີ້ເນາະ. ພໍດີຕົກແລ້ງມາອີກ ປີໜ້າກໍພໍດີຄົນຊິອຶດຫິວກັນຫຼາຍພີ່ນ້ອງເອີຍ ໃນເຂດນີ້ເນາະ. ປົກກະຕິນີ້ເດືອນນີ້ມັນຊິເຂົ້າເດືອນ 7 ແລ້ວ ປົກກະຕິຝົນຕົກເຂົາໄດ້ກ້າ ບາງຄົນກໍດຳເສັດແລ້ວແຫຼະເນາະ ຍາມນີ້ ຍາມດຳໄຮ່ດຳນາແຫຼະຍາມນີ້ພີ່ນ້ອງເອີຍເນາະ. ອໍ ໄດ້ຫຼາຍສອບບາດນີ້ເນາະ. ໂອ້ ໂອເຄ ບາດນີ້ປິດໄວ້ເດີ. ພີ່ນ້ອງເອີຍເນາະ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ແລະກະໃນຊ່ອງບ່າວຫຼ້າກໍຄືທາງແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍເນາະ ແລະກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ທີ່ອຸປະຖຳຄ້ຳຊູເຂົ້າສານເນາະ ແລະກະຊື້ຖ່ານຊ່ອຍເພິ່ນພີ່ນ້ອງເອີຍເນາະ. ບ່າວຫຼ້າກະຊິໃຫ້ຊຸມເຈົ້າເດີ ຂອບຄຸນຂອບຄຸນເພິ່ນຈັກໜ່ອຍເນາະ. ບ່າວຫຼ້າຊິໄປຕິດຕາມເບິ່ງນ້ອງໆເພິ່ນເອົາຖ່ານອີ່ຫຍັງເຂົ້າກ່ອນເນາະບາດນີ້ ແລ້ວກະຊິໃຫ້ເຈົ້າເອົາອັນນັ້ນໄປສົ່ງລາວແດ່ເດີ. ຂັບລົດໄຖໄປສົ່ງລາວແດ່. ໂອເຄພີ່ນ້ອງເອີຍ ນ້ອງເອີຍ ຫຼັງຈາກອັນໄປຮັບເອົາເຂົ້າແລ້ວກໍມາເຮັດຕໍ່ເລີຍເນາະ. ໂດຍ. ຈົນບໍ່ໄດ້ຢຸດເນາະ. ໂດຍ. ສະແດງວ່າອັນນ່າ ມື້ອື່ນນີ້ກໍຕ້ອງໄປຕັດໄມ້ມາເຮັດໃໝ່ອີກເດ້ເນາະ. ມື້ອື່ນນີ້ໜ້າຈະບໍ່ໄດ້ໄປ ຍັງຈະຫວ່ານກາກ່ອນ. ໂອ້ ດີ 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 ດີເລີຍ. ພີ່ນ້ອງເອີຍ ເອົາມາແລ້ວກໍມັດໃສ່ຖົງໄວ້ຊິ ບ່າວພອນເດ້. ສະບາຍດີບ່າວພອນເນາະ. ໂອ້ ເຕົານີ້ຄິດວ່າໄດ້ຈັກສອບກໍວ່າ? ກໍມັນໃໝ່ມາໝົດກໍອາດຈະໄດ້ວ່າ 10 ສອບ ຄັນບໍ່ໄດ້ປະມານເຈັດແປດສອບນັ້ນນະ. ເຈັດແປດສອບເນາະ. ໂອ້ ຫຼຸບເນາະ. ໂດຍ ຫຼຸບ. ເຕົານັ້ນກໍໄດ້ 17 ສອບ. ໂດຍ. ສອບລະ 300,000 ເອີຍ ສອບລະ 30,000 ກີບເນາະ. ໂດຍ. ສອບລະ 30,000 10 ສອບກໍ 300,000 ເນາະ. ຄວັນເນາະ. ຄວັນ. ນ້ອງໆນີ້ບໍ່ໄດ້ປິດປາກເລີຍເນາະ. ບໍ່. ທຸກໆຄັ້ງທີ່ເຮັດນີ້ຕ້ອງພາກັນປິດປາກແນ່. ນີ້ພີ່ນ້ອງເອີຍ ດູ ນ້ອງສຸຍ ອໍ ມາ ອັນນີ້ທັບ ອັນນ່າ ທາຂີ້ເຖົ່າເລີຍເນາະ ທາຂີ້ຖ່ານເລີຍ ດຳປື້ເລີຍເນາະ. ໂດຍ. ລອງຊິເຂົ້າໄປເບິ່ງອີກທີໜຶ່ງພີ່ນ້ອງເອີຍ. ໂອ້ ຍັງຮ້ອນຢູ່ເດ້ນີ້ເນາະ. ໂທ້ ຖ້າເກີດໄຟນີ້ອັນຕະລາຍນີ້. ອໍ ໂທ້ ນ້ອງລຸຍ ອໍ ນ້ອງສີພະຈັນເນາະ. ໂດຍ. ຮຸບເອົາໄປຊິເລີຍບໍ່ນີ້? ໂດຍ. ໄອ້ ໂອ້ ປິດປາກນະ. ພີ່ນ້ອງເອີຍ ໂອ້ ພີ່ນ້ອງເອີຍ ເປັນຈັ່ງໃດ ບໍ່ໄດ້ປິດປາກກັນຈັກເທື່ອ. ອົບເອົ້າອີ່ຫຼີ. ໂອ້ ພີ່ນ້ອງເອີຍ ອັນຕະລາຍແທ້ນີ້ ຮ້ອນ ລົງໄປ. ໂທ້ ຮ້ອນ ຮ້ອນ ຮ້ອນ. ເທໃສ່ ລົງໄປເອົາໃໝ່ອີກເດ້ຫະ. ຮ້ອນອີ່ຫຼີບໍ່ ຮ້ອນເບິ່ງດູ. ປາໂທ້ ດຽວຊິລົງໄປເບິ່ງອີກ ເບິ່ງໜ້າຫະ. ປາ ແຕ່ລະມື້ ແຕ່ລະເທື່ອກໍອອກເຕົາກໍແບບຊີ້ເນາະ. ແບບນີ້ແຫຼະອ້າຍ. ປາ ຄືບໍ່ຫາຊື້ຜ້າປິດປາກມາໃຫ້ລູກນຳແດ່? ບໍ່ມີເງິນ. ໂດຍ. ຮະ? ບໍ່ມີເງິນເລີຍ. ບໍ່ໄດ້ຊື້ເຂົ້າກິນທີ່ຜ່ານມາເນາະ. ບັດນີ້ເອົາ ອັນນ່າ ບອກເດີບັດນີ້ເດີ. ໂດຍ. ຖ້າເກີດວ່າຊິເອົາອັນນ່າ ຖ່ານອອກແລ້ວບອກອ້າຍເດີ ຊິຊື້ມາໃຫ້ເດີ. ໂດຍ ໂອ້ຍ ພີ່ນ້ອງເອີຍ ອັນຕະລາຍແທ້ໆໄດ໋ນີ້ຫາ. ໂດຍ ນີ້ແຫຼະ ແຕ່ກີ້ເນາະ ພໍ່ນ້ອງຕຸ້ຍກັບນ້ອງມຸ້ຍກໍໄປຊິແຫຼະ ຫາອັນນ່າ ເຂົ້າສູ່ລູກກິນ ເຜົາຖ່ານແຕ່ກີ້ເນາະ ເພິ່ນກໍຈົນກາຍເປັນໂລກອີ່ຫຍັງ ໂລກປອດ ໂລກແປດຕາຍເນາະ. ກາຍເປັນລູກກຳພ້າຊ້ຳພໍ່ແມ່ ອັນນີ້ກະເບິ່ງພີ່ນ້ອງເອີຍ. ໂອ້ ນ້ອງສີພະຈັນ ເມື່ອຍບໍ່? ເຕັມທີ່ເລີຍເນາະ. ໂອ້ ນ້ອງລຸຍ ສູ້ໆ ເຕັມທີ່ເລີຍ. ໂດຍ ອ້າວ ພີ່ນ້ອງເອີຍ ມື້ນີ້ທາງວາລາກໍວ່າຊິມາຊື້ດົງຊື້ດິນໃຫ້ ແຕ່ວ່ານາຍບ້ານເພິ່ນບໍ່ວ່າງເດີ. ໂດຍ ເລື່ອນໄປເປັນມື້ອື່ນເນາະ. ໂດຍ ເອົ້າ ນາຍບ້ານວ່າງກໍຄືຊິເປັນມື້ອື່ນພີ່ນ້ອງເອີຍ. ສູ້ໆ ໂອ້ ສູ້ຕໍ່ໄປເນາະ. ໂອ້ ນ້ອງຊຸຍວ່າຊິສູ້ຕໍ່ໄປພີ່ນ້ອງເອີຍ. ນີ້ ດຽວຊິເຂົ້າໄປເບິ່ງໃນຖ້ຳພີ່ນ້ອງເອີຍ. ຖ້ຳນີ້ຮ້ອນໆ. ນີ້ ຂີ້ຝຸ່ນໜັກເລີຍ. ອັດປາກນະເດີ. ຈັດອັດປາກ. ປອດບໍ່ດຳເບິດລະບໍ່ປານນີ້? ຮະ? ເອີຍ ຮະ? ດຳໝົດ ດຳໝົດເລີຍ. ເອີ ພີ່ນ້ອງເອີຍ ຕາຍ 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 ເຮັດໄດ້ຈັ່ງໃດນີ້ຮະ? ໂດຍ ສູ້ຕໍ່ໄປລະ ເພື່ອຊິໄດ້ສອບໜຶ່ງເນາະ. ບໍ່ແມ່ນຂອງງ່າຍ ເຜົາຖ່ານນີ້ພີ່ນ້ອງເອີຍ ສຸດໂຫດເນາະ. ເມື່ອຍຄູ່ມື້ກໍສູ້ອົດຕໍ່ໄປ. ເມື່ອຍຄູ່ມື້ ໂດຍ ກໍສູ້ອົດຕໍ່ໄປ. ໂດຍ ເພື່ອຂໍແຕ່ໃຫ້ໄດ້ກິນເນາະ. ໂດຍ ເອົາກະສອບໃໝ່ໃສ່ລູກ. ພີ່ນ້ອງເອີຍ ອັນນີ້ກະທາງວາລາກໍໄດ້ຈອງ 10 ສອບເດີ. ໂດຍ ຊິໄດ້ຈ່າຍເງິນໃຫ້ເລີຍຮອບໜ້າພີ່ນ້ອງເອີຍເນາະ. 35 ສອບໜຶ່ງເພິ່ນວ່າ. ນີ້ ອໍ ວາລາຍັງເປັນພູມແພ້ຢູ່ພີ່ນ້ອງເອີຍ ນ້ຳມູກໄຫຼຕະຫຼອດ ເຂົ້າໄປນະຫາຍໃຈບໍ່ອອກເລີຍ. ຊຸມເຈົ້າໄດ້ຈະຫາຍໃຈໄດ້ອັນນີ້ ອົດ ອົດ ໂດຍ ອົດທົນ ອົດທົນເລີຍ. ໂດຍ ຂໍແຕ່ໄດ້ກິນເຂົ້າເນາະ. ໂດຍ ອໍ ເປັນຫຍັງນະ? ອົດຄູ່ມື້ກະອົດແບບນີ້ແຫຼະ. ອົດຄູ່ມື້ກະອົດແບບຊີ້ ອົດເຮັດນີ້ເນາະ. ໂດຍ ອົດສູ້ໄປເນາະ. ໂດຍ ເບິ່ງພີ່ນ້ອງເອີຍ ເອື້ອຍເປັນຄົນນັ້ນ ໄປອັນ ຫຸບອອກມາພີ່ນ້ອງ ໃສ່ຖັງ ແລ້ວກໍໃຫ້ນ້ອງຍື່ນອອກມາຕໍ່. ອັດແບະມາຈັນ ເຫື່ອໄຫຼໄຄຍ້ອຍ ປາດ ພີ່ນ້ອງເອີຍ. ໂອ້ ສຸດໆ ພີ່ນ້ອງເອີຍ. ມອນ ມອນ ຈັບໃຫ້ເອື້ອຍແດ່. ມາຈັບນ້ອງໝອນ ເອີ ນ້ອງໝອນ ເອີ ຢ່າປິດປາກ ປິດປາກ ຢ່າເອົາ ໂຕເຕັມໄອ ໂອ້ ພີ່ນ້ອງເອີຍ ຂະຫຍັນຂອງແທ້ອັນນີ້ຮະ. ນີ້ແຫຼະພີ່ນ້ອງເອີຍ ເພື່ອປາກທ້ອງເນາະ ທີ່ຜ່ານມາກະທຸກທໍລະມານລຳບາກເນາະ ເພື່ອຊິໄດ້ເນາະ. ໂດຍ ແມ່ນບໍ່? ໂດຍ ເອີ ຮັກສູ້ອີ່ຫຼີຊຸມເຈົ້າເນາະ ສຸດຍອດ. ຄັນບໍ່ສູ້ກະບໍ່ໄດ້ກິນນະອ້າຍ. ຕ້ອງສູ້ໄວ້ໃນຄູ່ມື້ຄູ່ມື້. ເອີ ເສື້ອນີ້ເຮົາຕ້ອງໃສ່ປະມານນີ້ເນາະ ຖ້າເສື້ອໃໝ່ເອົາໄວ້ເນາະ. ໂດຍ ວານນີ້ກໍຊື້ໃຫ້ ງາມຢູ່ບໍ່ເສື້ອວານນີ້? ງາມ ງາມເນາະ. ໂດຍ ເອີ ຊັ້ນນະ ຈົນບໍ່ກ້າມາໃສ່ມັນນີ້ເນາະ. ໂດຍ ປໍ ເຫັນແຕ່ໜ້າ ງາມອີ່ຫຼີ. ໂດຍ ໄດ້ເສື້ອງາມເລີຍເນາະ. ເອົ້າ ສູ້ໆ ເບິ່ງຊິຈັບຊ່ອຍນີ້. ໂອ້ ພີ່ນ້ອງເອີຍ ຄວັນກໍຄວັນ. ນ້ອງສຸຍ ງາມເສື້ອ ນອນບໍ່ຫຼັບເລີຍ. ຮະ? ປ້າ ສັນແຕ່ງຕົວຊິໄປຕະຫຼົກພີ່ນ້ອງເອີຍ. ທາໜ້າທາຕາ ໂອ້ຍເນາະ ເນາະ ຊິຂຶ້ນເວທີຕະຫຼົກອັນນີ້ຮະ ໜ້າດຳປື້ໆເລີຍເນາະ. ອັນນີ້ຈັ່ງວ່າ ອັນນ່າ ຄົນເຮັດຖ່ານຂອງແທ້ເນາະ ເຮັດຖ່ານເພື່ອນີ້ ພີ່ນ້ອງເຫັນແລ້ວກໍມັດເອງນີ້ເນາະ. ໂອ້ ນ້ອງລຸຍມັດເອງເລີຍ ບໍ່ຕ້ອງລໍໃຫ້ແມ່ເຮັດໃຫ້ເນາະ. ສຸດຍອດ ສຸດຍອດ. ໂອເຄ ອໍ ຊ່ອຍວຽກພໍ່ແມ່ເຕັມທີ່ເລີຍພີ່ນ້ອງເອີຍ. ຄັນແຕ່ວ່າໄດ້ຜ້າບັດເນາະ ໂດຍ ແຕ່ກີ້ບໍ່ມີຜ້າບັດ ພາກັນເຮັດກາງແດດເລີຍ ກາງແດດເລີຍອ້າຍ. ປອດ ໄມ່ມີຜ້າແດດ ຮະ ສູ້ແບບນີ້ຄູ່ມື້ ຄູ່ມື້ອະ ສູ້ແບບຊີ້. ໂດຍ ແມ່ນໆ ອ້າຍເຫັນຊຸມເຈົ້າສູ້ຂະຫຍັນອີ່ຫຼີ. ບັດນີ້ເສີມນຳເດີ ບັດນີ້ເດີ ໄດ້ດິນໄດ້ດອນແລ້ວ ປູກຜັກບັດນີ້ເນາະ. ໂດຍ ເອົາໄປຂາຍ ມັນຊິໄດ້ລົດອັນນ່າ ແບ່ງເບົາກັນແດ່ ມີລາຍໄດ້ຫຼາຍທາງເນາະ. ໂດຍ ເປັດໄກ່ກໍລ້ຽງຫຼາຍໆ ບັດນີ້ເນາະ ມີດິນແລ້ວ. ດີໃຈບໍ່ຊິໄດ້ດິນແລ້ວ? ດີໃຈ. ອົດເອົາກ່ອນ ເພາະວ່າທາງອັນນາຍບ້ານເພິ່ນບໍ່ວ່າງມື້ນີ້ວ່າ ແລກໆກໍນັດກັບເພິ່ນວ່າຊິມາຊື້ມື້ນີ້ແຫຼະເນາະ. ໂດຍ ແຕ່ນາຍບ້ານເພິ່ນບໍ່ຢູ່ ເພິ່ນໄປວຽກເດີ. ໂດຍ ເລື່ອນເປັນມື້ອື່ນພີ່ນ້ອງເອີຍ. ໂດຍ ເນາະ. ໂດຍ ມື້ນີ້ກໍສູ້ເຮັດເຕົາໄປກ່ອນເນາະ. ໂດຍ ປາດ ພີ່ນ້ອງເອີຍ ສູ້ເຮັດເຕົາຄູ່ມື້. ໂດຍ ປາດໂທ້ ພີ່ນ້ອງເອີຍ ດູສັງເກດພີ່ນ້ອງເອີຍ ໃນເດີ່ນເພິ່ນນະ ພາກັນຂຸດເນາະ. ໂດຍ ຂຸດໄວ້ເຮັດໜອງສະ ເຮັດນ້ຳສ້າງ. ໂອ້ຍ ດຸອີ່ຫຼີຄອບຄົວນີ້. ມັນເປັນຫຍັງນີ້ ມັນ ມັນຂີ້ເຖົ້າຫຼາຍ. ຂີ້ເຖົ້າເລີຍກໍມາເທຖິ້ມຊີ້ບໍ່? ໂດຍ ອໍ ມາເລືອກເອົາ. ໂດຍ ເອົາ ອັນນັ້ນເດີ ອັນນ່າ ມາຢືນຢູ່ນີ້ນີ້ ມາ ພວກນ້ອງນະມາ ຂອບບຸນຂອບຄຸນທາງອັນແມ່ຕູ້ເດີ ໄດ້ເຂົ້າກິນແລ້ວແຫຼະພີ່ນ້ອງເອີຍ ເພິ່ນກໍຊື້ມາໃຫ້ສອງກະສອບເດີ ແມ່ຕູ້ນົງຄຳບຸນເຮືອງເດີ. ເອົາ ພາກັນຢືນຢູ່ນີ້ນີ້ ເອົາ ຂອບບຸນຂອບຄຸນເພິ່ນເດີ. ພີ່ນ້ອງເອີຍ ເອົາ ປາດໂທ້ ປາດໂທ້ ຂີ້ເຜົາໄດ໋ນີ້ເນາະ. ໂດຍ ຂີ້ຝຸ່ນ ຫາຍໃຈຜືດເລີຍພີ່ນ້ອງເອີຍ ບາດນີ້. ເອົາເດີ ເອົາ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ. ຢືນຂຶ້ນກໍໄດ້ ເອົາ ມັນດຳ ມັນເປິເປື້ອນ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ເອົາ ຂອບບຸນຂອບຄຸນອັນນ່າ ແມ່ຕູ້ເດີ. ໂດຍ ແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງເດີ. ໂດຍ ຜູ້ເພິ່ນຊື້ເຂົ້າໃຫ້ ແລ້ວກໍຊື້ຖ່ານເດີ. ໂດຍ ຮອບໜ້າເວລາຊິຈ່າຍເງິນ ອັນນ່າ ຄ່າຖ່ານໃຫ້ເດີ ໃຫ້ເຈົ້າເຮັດແລ້ວກ່ອນເນາະ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ຂອບບຸນຂອບຄຸນເພິ່ນແດ່. ເອົາ ແມ່ຕູ້ນົງ ແມ່ຕູ້ນົງ ຂໍຂອບຄຸນຫຼາຍໆເດີ ມື້ນີ້ໄດ້ເຂົ້າສານກິນແລ້ວ. ໂດຍ ພໍ່ຕູ້ບຸນຈັນ ພໍ່ຕູ້ບຸນຈັນ ຄຳບຸນເຮືອງ ຄຳບຸນເຮືອງ. ໂດຍ ໄດ້ເຂົ້າສານມາກິນແລ້ວເດີມື້ນີ້. ສາທຸ ເພິ່ນເອົາມາໃຫ້ຮອດເຮືອນຮອດຊານຂ້ອຍແລ້ວ ຂ້ອຍກໍໄດ້ຮັບເອົາແລ້ວເດີມື້ນີ້ເດີ. ຂອບໃຈຫຼາຍໆ. ໂດຍ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ. ສາທຸ ເດີ ໝົດສອງທ່ານນັ້ນແຫຼະເດີ. ອາຍຸໝັ້ນສອງ ອາຍຸໝັ້ນຂວັນຍືນເດີ. ສາທຸ ເອື້ອຍກັນອ້າຍເດີ ໃຫ້ຢູ່ດີມີແຮງ ພໍ່ເດີ ພໍ່ແມ່ເດີ. ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ ທາງອັນນ່າເດີ ທາງ ໂດຍ ອາເມລິກາ ທາງ USA ເດີ. ໂດຍ ຜູ້ໃຫຍ່ສອງທ່ານນີ້ເດີ. ໂດຍ ເພິ່ນກະ ດຽວຮອບໜ້າ ເວລາຊິຊື້ຖ່ານນຳເດີ ເປັນເງິນເພິ່ນໃຫ້ຊື້ຊ່ອຍຊຸມເຈົ້າເດີ. ໂດຍ ເອົາ ໃຫ້ແລ້ວກ່ອນເນາະ. ໂດຍ ສູ້ໆ ເຮັດຕໍ່ໄປເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ທາງວາລາກະ ຂອບບຸນຂອບຄຸນເດີ ທາງແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງເນາະ ທີ່ຊ່ວຍຄອບຄົວຄົນທຸກຍາກ ພີ່ນ້ອງເອີຍເນາະ. ຊ່ວຍທາງສາວລີແດ່ ແລ້ວກະທີ່ຜ່ານມາກະເພິ່ນກະຊ່ວຍສາວລີຈົນໄດ້ເຮືອນໄດ້ຊານເດີ. ໂດຍ ແລ້ວເພິ່ນກະມາເຫັນຊຸມເຈົ້າກະເພິ່ນອີດູຕົນສົງສານເດີ. ແລ້ວເພິ່ນກະບໍ່ໄດ້ຊ່ວຍຕັ້ງແຕ່ສາຍບຸນໃດ໋ ພີ່ນ້ອງເອີຍເນາະ. ຄືທາງແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງເນາະ ເພິ່ນກະຊ່ວຍທາງວາລານຳແດ່ ເພິ່ນວ່າຄືວ່າຊື້ຖ່ານນີ້ເນາະ ພີ່ນ້ອງເນາະ. ເພິ່ນກໍວ່າແບ່ງກັນຄົນລະຫ້າກະສອບກັບສາວອັນລີເດີ. ເພິ່ນຊື້ໄປ ເພິ່ນກໍຊື້ໃຫ້ວາລານຳແດ່ ແລ້ວກໍຊື້ໃຫ້ສາວລີນຳແດ່ເນາະ. ຄືພໍ່ຕູ້ແມ່ຕູ້ນີ້ເພິ່ນມີພະຄຸນຫຼາຍເນາະ ຕໍ່ຄອບຄົວຄົນທຸກຍາກ ແລ້ວກະຕໍ່ບ່າວຫຼ້າເອງເນາະ ພີ່ນ້ອງເນາະ ແລ້ວກະຄອບຄົວບ່າວຫຼ້າ ພີ່ນ້ອງ ເພິ່ນກໍຊ່ອຍມາຕະຫຼອດ ພີ່ນ້ອງເອີຍເນາະ. ຂໍໃຫ້ອັນນ່າ ບຸນຄຸນທີ່ພໍ່ແມ່ເພິ່ນ ຊ່ວຍເຫຼືອມານີ້ ຂໍໃຫ້ເປັນຂອງທານແກ້ວທານທິບເນາະ ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ພໍ່ໆແມ່ໆເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງ ປາສະຈາກໂລກໄພໄຂ້ເຈັບເດີ ລ່ຳລວຍ ລ່ຳລວຍເນາະ ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າເນາະ ສາທຸເນາະ. ດີໃຈເນາະ ໄດ້ເຂົ້າກິນມາເພີ່ມອີກສອງກະສອບເນາະ ແຖມຍັງໄດ້ຂາຍຖ່ານອີກບາດນີ້ເນາະ. ເອົາ ໂອເຄ ສູ້ໆຕໍ່ໄປເດີ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ ຄລິບໜ້າວ່າລະຊິມາຈ່າຍເງິນຄ່າຖ່ານເພິ່ນ. ໂອເຄ ບາຍບາຍ.